ສະບາຍດີ, ນີ້ເຮົາຢູ່ກັນ EP ທີ 06 ຈະມາເວົ້າເຖິງປະກັນຊັ້ນສອງ ວ່າມັນຄຸ້ມຄອງແບບໃດ. ບາງຄົນຍັງງົງຢູ່ວ່າປະກັນຊັ້ນໜຶ່ງແມ່ນຫຍັງ, ຊັ້ນສອງແມ່ນຫຍັງ, ຊັ້ນສາມແມ່ນຫຍັງ. ຄືຖ້າວ່າຜູ້ທີ່ເຄີຍໃຊ້ປະກັນມາກໍອາດຈະຮູ້ແລ້ວຫັ້ນນະ, ສຳລັບຜູ້ໃໝ່ທີ່ຍັງບໍ່ເຄີຍໃຊ້ກໍອາດຈະຍັງບໍ່ທັນຮູ້ຫັ້ນນະ, ກໍເລີຍຢາກມາແຊໂຕຊັ້ນສອງວ່າຄຸ້ມຄອງແບບໃດ. ປະກັນຊັ້ນສອງກໍຄືຈະຄຸ້ມຄອງທັງສອງຝ່າຍ ກໍຕໍ່ເມື່ອວ່າກໍລະນີຕຳກັບລົດດ້ວຍກັນເນາະ, ນັບແຕ່ລົດຈັກຂຶ້ນໄປ ຫຼືວ່າຕຳກັບຍານພາຫະນະທີ່ແລ່ນດ້ວຍເຄື່ອງຈັກ ຈະຄຸ້ມຄອງທັງສອງຝ່າຍເນາະ. ທັງນີ້ກໍໂດຍພາຍໃຕ້ກະຕິກາທີ່ວ່າຕ້ອງມີໃບຂັບຂີ່ເນາະ, ແລ້ວກໍຕ້ອງບໍ່ມຶນເມົາ, ແລ້ວກໍຕ້ອງຂັບລົດບໍ່ປະໝາດ, ແລ້ວກໍຖືກຫຼັກຈະລາຈອນ. ບໍ່ແມ່ນວ່າປະກັນຊັ້ນສອງແລ້ວບໍ່ມີຫຍັງເລີຍ ກະເມົາຈັ່ງຊີ້ຕຳ ມັນກໍຈະບໍ່ຄຸ້ມຄອງເນາະ, ຫຼືວ່າໃບຂັບຂີ່ບໍ່ຖືກປະເພດບໍ່ ຫຼືວ່າໃບຂັບຂີ່ໝົດອາຍຸບໍ່ເນາະ, ອັນນີ້ກະ ຫຼືວ່າບໍ່ມີໃບຂັບຂີ່ເລີຍ ອັນນີ້ກໍຈະບໍ່ໄດ້ຄຸ້ມຄອງເດີ້. ຖ້າວ່າໄປຕຳກັບອື່ນໆເດ, ໄປຕຳກັບ ເຊັ່ນວ່າໄປຕຳກັບສັດບໍ່, ຕຳກັບໝາບໍ່, ຕຳກັບງົວກັບຄວາຍເນາະ, ຫຼືວ່າຕຳກັບກຳແພງບໍ່, ຕົ້ນໄມ້ບໍ່ ທີ່ວ່າບໍ່ແມ່ນລົດ, ອັນນີ້ກໍຈະບໍ່ໄດ້ຄຸ້ມຄອງໂຕລົດຂອງຜູ້ຊື້ເນາະ, ໝາຍຄວາມວ່າກໍຈະຄຸ້ມຄອງແຕ່ບຸກຄົນທີສາມນັ້ນເອງ. ກໍລະນີໄປຕຳກັບກຳແພງຈັ່ງຊີ້ ກໍຈະປົວແປງແຕ່ກຳແພງ ຫຼືວ່າໄປຕຳກັບໂຮດອກໄມ້ບໍ່ເນາະ, ໂຮດອກໄມ້ຂອງບ້ານ ແລ້ວຕັ້ງໄວ້ແຄມທາງບໍ່, ໄປຕຳຊີ້ ຕຳແຕ່ງຊີ້. ອັນນີ້ບໍລິສັດກໍຈະຄຸ້ມຄອງແຕ່ໂຮດອກໄມ້ຫັ້ນເນາະ, ສ່ວນລົດກໍຈະໄດ້ ເຮົາຈະໄດ້ແປງເອງ ຜູ້ຊື້ຫັ້ນນະ. ຖ້າວ່າໄປຕຳໝາຕຳສັດເດ, ອັນນີ້ກໍຈະບໍ່ໄດ້ຄຸ້ມຄອງຄືກັນເນາະ. ກໍຕ້ອງໄປເບິ່ງວ່າເຈົ້າຂອງສັດແມ່ນໃຜເນາະ, ອັນນີ້ກໍຈະໄປຮຽກເກັບນຳເຈົ້າຂອງສັດນັ້ນເອງ. ສ່ວນລົດເຮົາຈະ ປະກັນຈະບໍ່ໄດ້ຄຸ້ມຄອງເນາະ, ອັນນີ້ກໍຄືການຄຸ້ມຄອງຂອງຊັ້ນສອງນັ້ນເອງ, ຈະຕ່າງຈາກຊັ້ນໜຶ່ງເນາະ. ຈະເຄມໄດ້ເນາະ, ເວົ້າງ່າຍໆກໍຈະເຄມໄດ້ ກໍຕໍ່ເມື່ອວ່າຕຳດ້ວຍລົດດ້ວຍກັນ, ນັບແຕ່ລົດຈັກຂຶ້ນໄປ ທີ່ແລ່ນດ້ວຍເຄື່ອງຈັກຂຶ້ນໄປ, ຈັກລົດໃຫຍ່ນັ້ນກໍຈະຄຸ້ມຄອງເນາະ. ສຳລັບ EP 06 ກໍຂໍຈົບພຽງເທົ່ານີ້, ເຈີກັນໃໝ່ໃນ EP ຕໍ່ໄປ. ອາດຈະມາແຊປະກັນແບບໃດແດ່ເນາະ, ລອງຕິດຕາມຕໍ່ໄປ. ຂອບໃຈຫຼາຍ.